ສາທຸ ຂໍຈະເລີນພອນ ຍາດຕິທຳຍາດໂຍມ. ໃນຊ່ວງເຊົ້ານີ້ ຕື່ນຂຶ້ນມາແຕ່ເຊົ້າໆ ພະອາຈານຊິເອົາບຸນມາຝາກເດີ້, ຊິພານັ່ງສະມາທິ 5 ນາທີ ເພື່ອໃຫ້ເປັນບຸນ ເພື່ອໃຫ້ເປັນກຸສົນ ເພື່ອໃຫ້ຈິດໃຈຂອງເຮົາຜ່ອງໃສ ໃຫ້ຈິດໃຫ້ໃຈຂອງເຮົາເປັນບຸນເປັນກຸສົນ, ເຮັດວຽກເຮັດງານກໍຊິໄດ້ມີຄວາມສຸກ ມີຄວາມຈະເລີນ, ເຮັດວຽກເຮັດງານກໍຊິໄດ້ຍິ້ມແຍ້ມແຈ່ມໃສ, ກໍຊິໄດ້ລະຄວາມໂກດ ຄວາມໂລບ ຄວາມຫຼົງ. ໃຫ້ຕັ້ງຈິດຕັ້ງໃຈເດີ້, ດຽວພະອາຈານຊິພາອະທິຖານນັ່ງສະມາທິ ກ່ອນເຮັດວຽກກ່ອນເຮັດງານເນາະ. ຖ້າຜູ້ໃດໄດ້ເບິ່ງຄລິບນີ້ແລ້ວ ໃຫ້ຕັ້ງຈິດຕັ້ງໃຈອະທິຖານນັ່ງສະມາທິກັບພະອາຈານເດີ້ 5 ນາທີ. ຂ້າພະເຈົ້າລະລຶກເຖິງຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄຸນຄູບາອາຈານ, ຈົ່ງມາດົນບັນດານໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ. ພຸດໂທ ທຳໂມ ສັງໂຄ, ພຸດໂທ ທຳໂມ ສັງໂຄ, ພຸດໂທ ທຳໂມ ສັງໂຄ, ພຸດໂທ ພຸດໂທ ພຸດໂທ. ໃຫ້ຕັ້ງຈິດ ໃຫ້ຕັ້ງໃຈ, ຫາຍໃຈເຂົ້າຍາວໆ, ຫາຍໃຈອອກຍາວໆ. ກຳນົດລົມຫາຍໃຈເຂົ້າ, ກຳນົດລົມຫາຍໃຈອອກ, ຫຼືວ່າຈະກຳນົດພຸດ, ກຳນົດໂທ, ພຸດ, ໂທ, ພຸດ, ໂທ. ຮູ້ລົມຫາຍໃຈເຂົ້າອອກ. ເຮົາຫາຍໃຈເຂົ້າຍາວ, ເຮົາກໍຮູ້ວ່າເຮົາຫາຍໃຈເຂົ້າຍາວ. ເຮົາຫາຍໃຈອອກຍາວ, ກໍຮູ້ວ່າເຮົາຫາຍໃຈອອກຍາວ. ເຮົາຫາຍໃຈເຂົ້າສັ້ນ, ກໍໃຫ້ຮູ້ວ່າເຮົາຫາຍໃຈເຂົ້າສັ້ນ. ເຮົາຫາຍໃຈອອກສັ້ນ, ກໍຮູ້ວ່າເຮົາຫາຍໃຈອອກສັ້ນ. ຮູ້ລົມຫາຍໃຈເຂົ້າ ຫາຍໃຈອອກແບບນີ້ລະ, ບໍ່ອອກແມ່ອອກ, ເພື່ອໃຫ້ມັນເກີດບຸນ ໃຫ້ເກີດກຸສົນ, ໃຫ້ຈິດໃຫ້ໃຈຂອງເຮົານັ້ນສະຫງົບ, ບໍ່ຕ້ອງໄປຄິດເລື່ອງອື່ນ. ເຖິງແມ້ວ່າມັນຊິສົ່ງຈິດສົ່ງໃຈອອກນອກ, ກໍໃຫ້ດຶງກັບມາ. ມັນສົ່ງຈິດສົ່ງໃຈອອກນອກ, ກໍໃຫ້ພາວະນາພຸດໂທ ພຸດໂທຢູ່ຢ່າງນີ້ເນາະ. ເຖິງແມ້ວ່າຈິດມັນຊິສົ່ງໄປໃນເລື່ອງດີກໍຕາມ, ໃນເລື່ອງລົບກໍຕາມ, ໃຫ້ດຶງເຂົ້າມາ. ເຖິງແມ້ວ່າມັນຊິໄປຄິດໄປເລື່ອງນັ້ນເລື່ອງນີ້, ຈະເປັນຄິດເລື່ອງດີກໍຕາມ, ເລື່ອງຊົ່ວກໍຕາມ, ໃຫ້ດຶງມັນເຂົ້າມາ, ໃຫ້ຮູ້ລົມຫາຍໃຈເຂົ້າອອກ. ພະອາຈານກໍຊິພາພໍ່ອອກແມ່ອອກ ສັດທາຍາດໂຍມ ສ້າງນາມກະທຳບຸນດ້ວຍການສະມາທິນີ້ລະ, ເພາະວ່າເປັນຫົວໃຈຫຼັກຂອງພະພຸດທະເຈົ້າ. ເພິ່ນສອນໃຫ້ເຮົານັ້ນມີປັນຍາ, ໃຫ້ເຮົານັ້ນປະຕິບັດ, ເພາະວ່າການບູຊາທີ່ສຸດຍອດກໍຄືປະຕິບັດບູຊານີ້ລະ. ປະຕິບັດບູຊາໃຫ້ຈິດໃຫ້ໃຈຂອງເຮົານັ້ນຢູ່ເຢັນເປັນສຸກ, ໃຫ້ໃຈຂອງເຮົານັ້ນປາສະຈາກຄວາມໂກດ, ຄວາມໂລບ, ຄວາມຫຼົງ. ມື້ນີ້ພະອາຈານກະຊິໄດ້ພາວະນາເນາະ, ອອກຕົນຍາດໂຍມກໍຊິໄດ້ພາວະນານຳກັນ ແລະ ອອກຕົນຍາດໂຍມ, ສັດທາຍາດໂຍມ ໄດ້ເຫັນຄລິບນີ້ແລ້ວ, ຖ້າຢາກຈະປະຕິບັດບູຊາກັບພະອາຈານ ມື້ລະ 5 ນາທີເນາະ, ລະຫວ່າງຊ່ວງເຊົ້າ, ກົດໄລ ກົດແຊ ກົດຕິດຕາມໄວ້ເດີ້. ກົດແຊ ກົດຕິດຕາມ ຖືວ່າເປັນ ປັນການແຊທຳມະ ຍ່ອມໄດ້ບຸນ ຍ່ອມໄດ້ກຸສົນ ແລະກະລະວັງເພຈປອມເນາະ ອອກຕົນຍາດໂຍມ ພະອາຈານຂໍແຈ້ງເຕືອນໄວ້. ຊ່ວງນີ້ກະເຟສບຸກກໍປອມແປງກັນຫຼາຍໆ ຄົນທີ່ບໍ່ຮູ້ກະໂຈມຕີດ່າພະອາຈານເນາະ ໂຈມຕີໃຫ້ພະອາຈານເສຍຫາຍ. ພໍດີວ່າມີເຟສບຸກປອມ ທັງຝັ່ງໄທ ທັງຝັ່ງລາວ ຄົນບໍ່ຮູ້ເຂົາກໍເອົາໄປຕັດຕໍ່ ເອົາໄປຮູບພະອາຈານໃສ່ ໂອ້ຍ ຄົນກະດ່າສະເປະສະປະ. ນີ້ລະ ໃຫ້ເຮົາເບິ່ງສັດຈະທຳຄວາມຈິງນີ້ລະ ໂຍມພໍ່ໂຍມແມ່ໂຍມພີ່ ໃຫ້ເຫັນວ່າເຂົາດ່າເຮົາ ໃຫ້ເຮົາຮູ້ວ່າ ເອີ ສັດຈະທຳຄວາມຈິງ ໃຫ້ເຮົາເບິ່ງເປັນທຳມະ.